ພື່ອປະຕິບັດຕາມຂໍ້ຕົກລົງເລກທີ 1291/ຈນວ ແລະ ລະບຽບການຄຸ້ມຄອງການເງິນຕາແສງຜ່ານທາງເອເລັກໂຕນິກ, ພະແນກການເງິນນະຄອນຫຼວງວຽງຈັນ ສົມທົບກັບອົງການປົກຄອງເມືອງໄຊເສດຖາ ເລັ່ງຝຶກອົບຮົມພະນັກງານຕາແສງໃຫ້ມີຄວາມຊຳນານໃນການນຳໃຊ້ລະບົບຄຸ້ມຄອງການເງິນຕາແສງຜ່ານທາງເອເລັກໂຕນິກ ເພື່ອຄວາມເປັນເອກະພາບທົ່ວນະຄອນຫຼວງວຽງຈັນ. ກອງປະຊຸມໄດ້ຈັດຂຶ້ນໃນວັນທີ 13 ສິງຫາ 2026 ພາຍໃຕ້ການເປັນປະທານຮ່ວມຂອງທ່ານ ສຸລິເດດ ສຸວັນນະຈຸມຄຳ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານນາງ ປອ ບົວວອນ ສຸກລາແສງ ຄະນະກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ມີຄະນະຮັບຜິດຊອບຄຸ້ມຄອງລະບົບການເງິນຕາແສງ ແລະ ບັນດາຕາແສງທີ່ຂຶ້ນກັບເມືອງໄຊເສດຖາ ຄື ຕາແສງທາດຫຼວງ, ຕາແສງວັງຊາຍ, ຕາແສງໂນນຫວາຍ ແລະ ຕາແສງດຸງພັດທະນາເຂົ້າຮ່ວມ. ໃນກອງປະຊຸມ, ຄະນະປະທານຍົກໃຫ້ເຫັນໄດ້ຄວາມໝາຍຄວາມສຳຄັນຂອງການຝຶກອົບຮົມໃນຄັ້ງນີ້, ເພາະການຫັນມາໃຊ້ລະບົບທີ່ທັນສະໄໝເຂົ້າໃນການປະຕິບັດວຽກງານ, ການນຳໃຊ້ລະບົບດັ່ງກ່າວ ຈະຊ່ວຍໃຫ້ພະນັກງານການເງິນຕາແສງ ສາມາດອອກໃບຢັ້ງຢືນການຮັບເງິນຄ່າທຳນຽມ ແລະ ຄ່າບໍລິການຜ່ານທາງເອເລັກໂຕນິກ ໃຫ້ແກ່ຜູ້ມາໃຊ້ບໍລິການໄດ້ຢ່າງວ່ອງໄວ ແລະ ມີການບັນທຶກອັດຕະໂນມັດ, ຊຶ່ງຫຼັງຈາກອອກໃບບິນຮັບເງິນແລ້ວ, ລະບົບຈະທຳການບັນທຶກລາຍການເຂົ້າປຶ້ມບັນທຶກລາຍຮັບ, ປຶ້ມບັນຊີປະຈຳວັນ ແລະ ເອກະສານລາຍງານການເງິນໂດຍອັດຕະໂນມັດ, ພ້ອມທັງເຮັດໃຫ້ຜູ້ມາໃຊ້ບໍລິການສາມາດຊຳລະຜ່ານລະບົບທະນາຄານ, QR ໂຄດ ຫຼື ດ້ວຍເງິນສົດກໍໄດ້. ໃນກອງປະຊຸມ, ທ່ານ ທອງແດງ ສຸລິວົງ ຫົວໜ້າຂະແໜງຄຸ້ມຄອງການບັນຊີນະຄອນຫຼວງວຽງຈັນ ຍັງໄດ້ອະທິບາຍໃຫ້ເຫັນເຖິງວິທີການນຳໃຊ້ລະບົບ ໂດຍເລີ່ມແຕ່ລະຂັ້ນຕອນ ເປັນຕົ້ນການນຳໃຊ້ລະບົບ, ວິທີການອອກໃບບິນຮັບເງິນ, ຂັ້ນຕອນການຊຳລະເງິນຜ່ານລະບົບທະນາຄານ, ລວມທັງໃຫ້ເຫັນໄດ້ວິທີກວດກາບັນຊີປະຈຳວັນຂອງຕາແສງ ແລະ ການສະຫຼຸບລາຍງານ. ທັງນີ້ກໍເພື່ອໃຫ້ບັນດາຕາແສງໄດ້ຮັບຮູ້ ແລະ ເຂົ້າໃຈໃນການນຳໃຊ້ລະບົບດັ່ງກ່າວ, ຊຶ່ງເປັນສິ່ງອຳນວຍຄວາມສະດວກໃຫ້ແກ່ພະນັກງານຕາແສງ ໃນການເກັບລາຍຮັບຂອງບັນດາຕາແສງເຂົ້າງົບປະມານໄດ້ຢ່າງສະດວກ ແລະ ມີຄວາມວ່ອງໄວທັນສະໄໝ, ສາມາດກວດສອບໄດ້.